ສະບາຍດີທ່ານຜູ້ຊົມທຸກໆຄົນທີ່ໄດ້ເຂົ້າມາຊົມມາຕິດຕາມກັນເນາະ ໃນຄລິບໆນີ້. ມື້ນີ້ເຮົາຈະມາຮຽນຮູ້ໃນການສ້າງ Gmail ໄປນຳກັນເນາະ ດ້ວຍວິທີການສ້າງທີ່ງ່າຍແສນງ່າຍ ແລະ ບໍ່ໄດ້ເສຍຄ່າໃຊ້ຈ່າຍໃດໆເນາະ. ການສ້າງ Gmail ເນາະ ບາງຄົນກໍອາດຈະຍັງບໍ່ທັນຮູ້ວ່າສ້າງແນວໃດ, ຕ້ອງເຮັດແນວໃດຈຶ່ງຈະສ້າງ Gmail ໄດ້, ຕ້ອງເຂົ້າໄປທີ່ຮ້ານຂາຍໂທລະສັບຕ່າງໆບໍ່ຈຶ່ງສ້າງໄດ້. ອັນນີ້ບໍ່ກ່ຽວກັນເລີຍເນາະ, ຕັດບັນຫາໂຕນັ້ນໄປເລີຍ. ມື້ນີ້ເຮົາຈະມາຮຽນຮູ້ໃນການສ້າງ Gmail ເນາະ, ກໍຄືຂັ້ນຕອນແລກເນາະ ເຮົາມາຄລິກເຂົ້າ Google Chrome ເນາະ. ຖ້າແປັບໜຶ່ງເນາະ ເພື່ອການໂຫຼດ. ເນາະ ຫຼັງຈາກເຂົ້າ Google Chrome ແລ້ວ ຄລິກເຂົ້າ Google ເນາະ ແລ້ວເຮົາມາເສີດໃສ່ໂຕນີ້ເນາະ, ເຮົາມາເສີດໃສ່ຄຳວ່າ Gmail ສ້າງ ຫຼືວ່າຈະຂຽນຄຳວ່າສ້າງ Gmail ກໍໄດ້ເນາະ. ຫຼັງຈາກເຮົາເຂົ້າມາແລ້ວ ເຮົາເສີດເຂົ້າມາແລ້ວເນາະ, ເຮົາບໍ່ຮູ້ວ່າຈະເລືອກເອົາໂຕໃດດີ. ສຳລັບຄົນທີ່ຍັງບໍ່ຮູ້ເນາະ ແມ່ນໃຫ້ເລືອກເຂົ້າປຸ່ມທີ່ສ້າງບັນຊີ Gmail ເລີຍເນາະ. ຖ້າມັນປະມວນຜົນແປັບໜຶ່ງເນາະ. ຫຼັງຈາກມັນໂຫຼດແລ້ວເນາະ ກໍຈະໄດ້ໜ້າຕາເປັນແບບນີ້ ແລ້ວໜ້າຕາເນາະ ຈະເປັນແບບນີ້ ແລ້ວໃຫ້ທຸກຄົນຄລິກເຂົ້ານີ້ເນາະ ປຸ່ມສ້າງບັນຊີ. ຫຼັງຈາກຄລິກເຂົ້າມາແລ້ວ ມັນຈະເປັນໜ້າຕາແບບນີ້ເນາະ ແລ້ວພິມຊື່ເນາະ, ຊື່ ເຮົາຈະໃສ່ຊື່ ໃສ່ຊື່ເຮົາຫັ້ນແຫຼະເນາະ ຫຼືວ່າສ້າງໃຫ້ໝູ່ກໍໃສ່ຊື່ໝູ່. ບໍ່ແມ່ນເນາະ ໂຕນີ້ບໍ່ແມ່ນ ບໍ່ແມ່ນ ຊື່ເນາະ ຊື່ຄຳໃບ ນາມສະກຸນ ນາມສະກຸນ ທຳມະວົງສາກໍໄດ້ເນາະ ທຳມະວົງສາ ຊື່ຜູ້ໃຊ້ ອັນນີ້ຄື Gmail ຂອງເຮົາເນາະ ເຮົາຕ້ອງຈື່ເລີຍ ຫຼືວ່າອັນນີ້ເປັນ Gmail ຂອງໝູ່ເຮົາ ຫຼືວ່າເຮົາຈະໃສ່ຊື່ຜູ້ໃດກໍໄດ້ ແລ້ວແຕ່ຄວາມຈື່ຂອງເຮົາເນາະ. ໃສ່ຄຳວ່າ ຄຳໃບ ເນາະ 007 ເນາະ ລະຫັດຜ່ານນີ້ແມ່ນເປັນຄວາມລັບເນາະ ບໍ່ບອກ ສ່ວນລະຫັດຜ່ານ ແລ້ວຫຼັງຈາກເຮົາຂຽນທັງໝົດແລ້ວເນາະ ມາຄລິກເຂົ້າປຸ່ມຖັດໄປ. ໂຕນີ້ແມ່ນມັນຈະແຈ້ງເຕືອນຂຶ້ນມາເນາະວ່າໃຊ້ອັກຂະລະແປດໂຕຂຶ້ນໄປສຳລັບລະຫັດຜ່ານເນາະ. ເຮົາຈະໃສ່ເພີ່ມ ເຮົາໃສ່ຈັ່ງໃດເນາະ? ໃສ່ຈັ່ງໃດກໍໄດ້ໃຫ້ມັນຮອດແປດ ແຕ່ສຳຄັນເລີຍກໍຄືເຮົາຕ້ອງຈື່ ຄັນບໍ່ຈື່ເຮົາກໍເຂົ້າບໍ່ໄດ້ເນາະ. ກົດເຂົ້າປຸ່ມຖັດໄປ ປຸບ ມັນຈະເຕືອນຂຶ້ນມາວ່າ ຊື່ຜູ້ໃຊ້ນັ້ນມີຜູ້ອື່ນໃຊ້ແລ້ວ ລອງໃຊ້ຊື່ອື່ນ. ໃຊ້ຊື່ອື່ນ ເຮົາຈະໃຊ້ຊື່ວ່າ ຄຳໄຫວ ລາວທັອບ ຄຳໄຫວ ນີ້ເນາະ ຄລິກເຂົ້າແລ້ວ ມັນຈະເຕືອນຂຶ້ນມາອີກບໍ່ເນາະ? ເນາະ ຫຼັງຈາກທີ່ເຮົາສ້າງໄດ້ແລ້ວ ມັນຈະເປັນແບບນີ້ເນາະ. ແລ້ວເຮົາເລືອກທີ່ຈະຢັ້ງຢືນໂດຍການໃຊ້ເບີເຮົາເນາະ. ອັນນີ້ຄືເຮົາຈະໃສ່ຄຳວ່າ 080 0020 ນີ້ຄືລະຫັດປະເທດ ລະຫັດເບີຂອງແຕ່ລະປະເທດເນາະ. ນີ້ໃສ່ລະຫັດປະເທດລາວເນາະ 20 ຕໍ່ດ້ວຍເບີໂທລະສັບເຮົາ. ຖັດໄປເນາະ ຫຼັງຈາກເຮົາໃສ່ເບີເຮົາແລ້ວ ຖັດໄປເລີຍ ແລ້ວມັນຈະສົ່ງຂໍ້ຄວາມມາທີ່ ມັນຈະສົ່ງເຂົ້າມາທີ່ເບີໂທລະສັບເຮົາເນາະ ທີ່ເຮົາໄດ້ປ້ອນເຂົ້າໄປເມື່ອກີ້ນີ້ເນາະ ແລ້ວມັນຈະປ້ອນພາສເວີດເຂົ້າໄປ ກໍຄືເຮົາຕ້ອງໃສ່ພາສເວີດທີ່ມັນສົ່ງມາທາງ SMS ເນາະ ນີ້ລະ ແລ້ວເຮົາຈະຢືນຢັນ ກົດປຸ່ມຢືນຢັນເນາະ. ສ່ວນອີເມວສຳຮອງເນາະ ເຮົາຈະໃສ່ຈັ່ງໃດດີເນາະ ຄືໃສ່ງ່າຍໆເນາະ ເພື່ອກັນລືມ ເອົາທັບໃສ່ 1 ເນາະ @gmail ເນາະ ຕົວນີ້ເນາະ ເມວສຳຮອງຂອງເຮົາເນາະ. ສ່ວນວັນເດືອນປີເກີດ ອາດຈະໃສ່ 7 ເດືອນນີ້ເນາະ ເດືອນທັນວາ ປີ 1996 ບໍ ກໍວ່າໄປເນາະ. ເພດ ອັນນີ້ເປັນເພດຊາຍເນາະ ແລ້ວເພດຊາຍ. ຫຼັງຈາກເຮົາໃສ່ຄົບຕາມນີ້ແລ້ວເນາະ ເຮົາມາກົດເຂົ້າປຸ່ມຖັດໄປເນາະ ນີ້ເນາະ. ນີ້ເນາະ ເຮົາກົດເຂົ້າປຸ່ມໂອເຄ ໃສ່ເລີຍ. ແລ້ວອັນນີ້ກໍຄືຄວາມເປັນສ່ວນໂຕຂອງເຮົາເນາະ ທີ່ທາງ Gmail ເພິ່ນໄດ້ກຳນົດມາໃຫ້ສ່ຳນີ້ເນາະ. ເຮົາກໍອ່ານໄປແຫຼະ ແຕ່ວ່າໃຜບໍ່ຢາກອ່ານ ສຳລັບຄົນທີ່ບໍ່ຢາກອ່ານກໍຄືເຮົາມາຄລິກເຂົ້າປຸ່ມນີ້ເລີຍເນາະ ຍອມຮັບ ແລ້ວຖ້າການໂຫຼດແປັບໜຶ່ງ. ເນາະ ພຽງເທົ່ານີ້ເນາະ ເຮົາກໍໄດ້ Gmail ຂອງເຮົາແລ້ວເນາະ. ສຳລັບການສ້າງ Gmail ບໍ່ແມ່ນເລື່ອງຍາກເລີຍເນາະ. ຍິນດີຕ້ອນຮັບ ຄຳໃບ ທຳມະວົງສາເນາະ. ສ່ຳນີ້ກໍຖືວ່າເປັນການສຳເລັດແລ້ວເນາະ ໃນການເຮົາສ້າງ Gmail. ສຳລັບໝູ່ເພື່ອນຜູ້ໃດທີ່ຍັງສ້າງບໍ່ເປັນ ຫຼືວ່າສ້າງບໍ່ໄດ້ ແມ່ນຕິດຕາມກັນທີ່ຄລິບນີ້ເລີຍເນາະ ໃນການສອນສ້າງ Gmail. ມາໃນມື້ນີ້ຂໍຂອບໃຈ.